ມີຜູ້ຊາຍຄົນໜຶ່ງ ເຂົາກຳລັງຍ່າງຢູ່ຕາມຫົນທາງ ແລ້ວກໍໄປພົບໄຂ່ໜ່ວຍໜຶ່ງ ເຊິ່ງເປັນໄຂ່ຂອງນົກອິນຊີ. ເຂົາຈຶ່ງນຳໄຂ່ໜ່ວຍນັ້ນກັບບ້ານ ແລ້ວເອົາໄປເກັບໄວ້ຢູ່ທີ່ຮັງໄຂ່ຫຼັງບ້ານ ຮ່ວມກັບໄຂ່ໜ່ວຍອື່ນໆ. ຫຼັງຈາກນັ້ນບໍ່ນານ ລູກນົກອິນຊີກໍໄດ້ຟັກອອກຈາກໄຂ່ພ້ອມກັບໄກ່ໂຕອື່ນໆ. ທັງຊີວິດຂອງນົກອິນຊີໂຕນັ້ນ ມັນໄດ້ໃຊ້ຊີວິດຄືກັນກັບໄກ່ໂຕອື່ນໆ. ມັນເຄດິນຫາໜອນຫາແມງໄມ້ເປັນອາຫານຂອງມັນ. ມັນບິນໄດ້ບໍ່ສູງ ແລະກໍຮ້ອງກຸກໆຄືກັນກັບໄກ່ໂຕອື່ນໆ. ເມື່ອເວລາຜ່ານໄປ, ນົກອິນຊີໂຕນັ້ນໄດ້ແກ່ຊະລາລົງ. ຢູ່ມາວັນໜຶ່ງ, ມັນເຫັນບາງສິ່ງບາງຢ່າງບິນຢູ່ເທິງທ້ອງຟ້າ ແລ້ວລອຍເຂົ້າໄປໃນກ້ອນເມກຢ່າງສະຫງ່າງາມ ແລະ ນິ້ມນວນ. ນົກອິນຊີໄດ້ເວົ້າອອກມາວ່າ, ເຈົ້າສິ່ງນັ້ນແມ່ນອີ່ຫຍັງ? ໄກ່ໂຕໜຶ່ງຕອບວ່າ, ນັ້ນແມ່ນນົກອິນຊີ. ເຂົາຄືລາຊາແຫ່ງນົກທັງຫຼາຍ, ເຈົ້າແຫ່ງທ້ອງຟ້າ. ແຕ່ພວກເຮົາຢູ່ໄດ້ພຽງໜ້າດິນ, ເພາະພວກເຮົາເປັນພຽງໄກ່. ຢ່າໄປສົນໃຈເຂົາເລີຍ, ເຈົ້າບໍ່ມີທາງເປັນແບບເຂົາໄດ້ແນ່ນອນ. ແລະ ສຸດທ້າຍນົກອິນຊີໂຕນັ້ນກໍຕາຍລົງແບບໄກ່ໂຕໜຶ່ງ, ກໍເພາະວ່ານັ້ນຄືສິ່ງທີ່ມັນເຊື່ອວ່າມັນຈະເປັນ. ປີໃໝ່ປີນີ້ ເຖິງເວລາແລ້ວທີ່ເຈົ້າຈະຕ້ອງອອກໂບຍບິນ. ໂຕເຈົ້າເອງຮູ້ດີວ່າສະຖານທີ່ທີ່ເຈົ້າຢູ່ອາດຈະບໍ່ຄູ່ຄວນກັບເຈົ້າ, ບຸກຄົນທີ່ເຈົ້າຄົບຫາຢູ່ອາດຈະບໍ່ຄູ່ຄວນກັບເຈົ້າ, ການສຶກສາຂອງເຈົ້າອາດຈະບໍ່ແມ່ນວິຊາເຈົ້າມັກ. ເຈົ້າກຳລັງທຳຕົນເໝືອນກັບໄກ່, ທັງໆທີ່ວ່າເຈົ້າເກີດມາເພື່ອຈະເປັນນົກອິນຊີ. ຄຳຖາມກໍຄື, ເຈົ້າຈະໃຊ້ເວລາດົນປານໃດທີ່ເຈົ້າຈະກ້າປ່ຽນແປງ? ເຈົ້າຈະກ້າຕັດສິນໃຈສະແດງຄຳວ່າວິໄນນັ້ນອອກມາ. ວິໄນຄືຄວາມສາມາດໃນການເຮັດເປົ້າໝາຍໃຫ້ສຳເລັດ, ເຖິງວ່າຄວາມຕື່ນເຕັ້ນໃນຊ່ວງທຳອິດນັ້ນຈະຫາຍໄປແລ້ວກໍຕາມ. ປີໃໝ່ປີນີ້ເຖິງເວລາແລ້ວທີ່ພວກເຮົາຈະຕ້ອງຕັ້ງເປົ້າໝາຍເປັນຂອງຕົນເອງ ແລະ ມີລະບຽບວິໄນໃນການດຳລົງຊີວິດ ເພື່ອເປັນແນວທາງໃນການປ່ຽນແປງແຫ່ງຊີວິດ, ບໍ່ວ່າຈະເປັນການສຶກສາ, ການງານ ຫຼື ຕ່າງໆ. ສິ່ງສຳຄັນທີ່ຈະຕ້ອງປ່ຽນແປງກໍຄື ເຮົາຕ້ອງຍ່າງອອກມາຈາກຄອມຟອດໂຊນ. ຄອມຟອດໂຊນຄືຫຍັງ? ຄອມຟອດໂຊນຄືພື້ນທີ່ແຫ່ງຄວາມສະດວກສະບາຍ, ບ່ອນນອນທີ່ນິ້ມນວນ, ຄວາມສຸກ, ຄວາມສະດວກສະບາຍ, ນັ້ນຄືຄອມຟອດໂຊນ. ເຮົາຕ້ອງຍ່າງອອກມາຈາກມັນ ແລ້ວນຳໃຊ້ວິໄນ ແລະ ແບ່ງເວລາໃຫ້ເປັນໃນການດຳລົງຊີວິດ. ທ່ານແຈັກ ມາ ໄດ້ໃຫ້ແນວທາງໃນການໃຊ້ຊີວິດວ່າ, Today is hard, tomorrow will be, but the day after tomorrow will be sunshine. ກໍຄືການໃຊ້ຊີວິດໃນມື້ນີ້ມັນຫຍຸ້ງຍາກ, ມື້ອື່ນມັນແຮ່ງຫຍຸ້ງຍາກກວ່າເກົ່າ, ແຕ່ມື້ຮືເຈົ້າຈະພົບກັບແສງສະຫວ່າງ. ຂໍຂອບໃຈ.